ຕໍ່ຈາກ EP ກ່ອນເນາະ ຫຼັງຈາກທີ່ໂອປ້ານາງອອກໄປຊື້ທີ່ຕວດຄັນຫັ້ນມາສາມອັນ ຂ້ອຍກໍຮີບຈັບເອົາອັນໜຶ່ງຫັ້ນເຂົ້າໄປກວດຢູ່ໃນຫ້ອງນ້ຳ. ຜົນການກວດອອກມາກໍຄືຂຶ້ນສອງຂີດຄືເກົ່າ ແດງແປັດເລີຍ. ຄວາມຮູ້ສຶກຂອງຂ້ອຍຕອນນັ້ນກໍຄືແບບຈິດໃຈລ່ອງລອຍອອກໄປພຸ້ນ ທະເລປາຊີຟິກພຸ້ນລະ. ໃນຂະນະນັ້ນກໍຄືຂ້ອຍຄິດຢູ່ສອງເລື່ອງ, ເລື່ອງໜຶ່ງກໍຄືຂ້ອຍມີວຽກເຮັດປະຈຳແລ້ວໃນຕອນນີ້ ແລະ ອີກຢ່າງຂ້ອຍຄິດໄວ້ແລ້ວ ຖ້າຫາກວ່າກັບມາຈາກລາວ ຂ້ອຍຊິຕັ້ງໃຈເຮັດວຽກຫາເງິນເກັບເງິນຊີ້ນະ. ສ່ວນເລື່ອງທີສອງກໍຄືຂ້ອຍຄິດມາໂດຍຕະຫຼອດວ່າຕົວເອງຫັ້ນມົດລູກບໍ່ດີ ບໍ່ວ່າຊິມີລູກໄດ້ແທ້. ຂ້ອຍກໍຄິດຫວນໄປຕັ້ງແຕ່ຕອນ 2 ປີຫຼັງເນາະ, ຕອນນັ້ນນະ ພວກຂ້ອຍພະຍາຍາມເອົາແທ້ເອົາວ່າໄປຫາໝໍນະ ຊຸມເຈົ້າເອີຍ, ໄປປຶກສາເລື່ອງການມີລູກນີ້ນະ ກໍຄືພາກັນກວດສຸຂະພາບທັງສອງຄົນ ກໍຄືແຂງແຮງທັງສອງຄົນເລີຍ. ສ່ວນໂຕຂ້ອຍແທ້ກໍຄືຕ້ອງສັກຢາກະຕຸ້ນໃຫ້ໄຂ່ຕົກເຂັມໜຶ່ງ ກໍຄືບໍ່ໄດ້ຖືກໆກໍ ສຳລັບໃຜທີ່ເຄີຍແບບໄປສັກຢາກະຕຸ້ນໃຫ້ໄຂ່ຕົກນະ ຈະຮູ້ດີ. ເທົ່າທີ່ຂ້ອຍຈື່ຫັ້ນນະ ກໍຄືສັກຢູ່ສອງເຂັມ, ເຂັມໜຶ່ງຫັ້ນລະ 200,000 ວອນ, ອີກເຂັມໜຶ່ງລະແມ່ນ 180,000 ວອນ, ແລ້ວກໍຕ້ອງທ່ຽວໄປຫາໝໍທຸກໆອາທິດ ເປັນເວລາເດືອນປາຍພຸ້ນນະ ພວກຂ້ອຍໄປຫັ້ນນະ. ແລ້ວຄ່າໃຊ້ຈ່າຍໃນການໄປໂຮງໝໍກໍບໍ່ແມ່ນຖືກໆເດີ, ໄປແຕ່ລະຮອບກໍໄດ້ ບາງຮອບກໍເສຍຫຼາຍ ບາງຮອບກໍເສຍໜ້ອຍ. ພະຍາຍາມທີ່ແບບຢາກຈະໄດ້ລູກຫັ້ນນະ ຈົນວ່າທໍ້ ກໍຍັງວ່າ ພວກຂ້ອຍຢູ່ນຳກັນກໍຈົນວ່າແບບບໍ່ປ້ອງກັນອີ່ຫຍັງເລີຍ. ຫຼັງຈາກນັ້ນມາ ຊ່ວງນັ້ນນະ ຂ້ອຍກໍຄິດຫຼາຍ ໂອ ແບບຢ້ານວ່າແບບໂອປ້າລາວຊິບໍ່ມັກເຮົາຫັ້ນນະ ເພາະວ່າເຮົາມີລູກໃຫ້ລາວບໍ່ໄດ້. ບວກກັບແມ່ຍ່າກັບພໍ່ປູ່ກໍແບບມັກລົມມັກເວົ້າຕະຫຼອດຫັ້ນນະ ວ່າລູກ ເອົາລູກຊະແມ່ ຊິເອົາລູກຊະແມ່ ຍາມໃດກໍຖາມຢູ່. ກໍບໍ່ແມ່ນວ່າເຮົາບໍ່ຢາກມີເນາະ ກໍຢາກມີຫັ້ນລະ ແຕ່ມັນບໍ່ມີຫັ້ນນະ. ຈົນວ່າມີມື້ໜຶ່ງເນາະ ຂ້ອຍນັ່ງລົມໂອປ້າ ຂ້ອຍກໍບອກລາວໄປຕາມຕົງຊະວ່າ ໂອປ້າ ຂ້ອຍບໍ່ສາມາດມີລູກໄດ້. ນັບຕັ້ງແຕ່ມື້ແລກທີ່ຂ້ອຍມາຢູ່ນຳເຈົ້ານະ ຂ້ອຍກໍບໍ່ມີອີ່ຫຍັງຕິດໂຕເລີຍ, ເງິນແຕ່ກີບດຽວກໍບໍ່ມີຕິດໂຕ, ມີແຕ່ເຈົ້າເປັນຄົນອອກຄ່າໃຊ້ຈ່າຍໝົດທຸກຢ່າງ. ແລ້ວໃນຕອນນີ້ຂ້ອຍກໍຄືແບບບໍ່ສາມາດມີລູກໃຫ້ໄດ້ຫັ້ນນະ. ຖ້າຫາກວ່າເຈົ້າຄິດຫຼາຍວ່າ ໂອ້ ມັນຊິມີຜົນຕໍ່ອະນາຄົດຂ້າງໜ້າ, ຖ້າຫາກວ່າເຈົ້າຢາກປະຢາກຢ່າກໍໄດ້, ຂ້ອຍກໍຕາມໃຈເຈົ້າເລີຍ. ຂ້ອຍກໍບອກຈັ່ງຊີ້ເລີຍ. ຂ້ອຍກໍທັງເວົ້າໄປແລ້ວກໍນ້ຳຕາໄຫຼໄປນຳ. ແຕ່ວ່າສິ່ງທີ່ໂອປ້າເວົ້າມາເນາະ ກໍຄື ບໍ່ເປັນຫຍັງ, ບໍ່ມີລູກກໍບໍ່ໄດ້ມີຜົນອີ່ຫຍັງເສຍຫາຍຕໍ່ຊີວິດຂ້ອຍ ລາວວ່າ. ບໍ່ມີລູກກໍບໍ່ເປັນຫຍັງ, ເຮົາຢູ່ນຳກັນນີ້ລະ. ຍາມເຈົ້າເຈັບຂ້ອຍເບິ່ງເຈົ້າ, ຍາມຂ້ອຍເຈັບເຈົ້າເບິ່ງຂ້ອຍ. ບໍ່ມີກໍບໍ່ເປັນຫຍັງ, ບໍ່ຕ້ອງຄິດຫຼາຍ. ຕໍ່ໄປນີ້ເຈົ້າບໍ່ຕ້ອງຄິດແບບນີ້ອີກເດີ. ຈາກທີ່ຂ້ອຍໄຫ້ນ້ອຍໆ ກາຍເປັນວ່າໄຫ້ກັນຂຶ້ນບາດດຽວ. ພໍຂ້ອຍຄິດແລ້ວຂ້ອຍກໍຄິດວ່າ ເນາະ ລາວດີເນາະ, ຍັງດີແຕ່ວ່າແບບລາວເຂົ້າໃຈເຮົາຊີ້ນະ. ແລະ ອີກຢ່າງຄອບຄົວລາວກໍເຂົ້າໃຈເຮົາ. ກໍຄິດຢ້ານ ໂອ້ ຖ້າເປັນຄອບຄົວອື່ນແມ້ ດີບໍ່ດີເຂົາເຈົ້າຄືຊິປະຊິຢ່າແຕ່ດົນແລ້ວ. ພໍຄິດຫວນຫາເລື່ອງນີ້ນະ ນ້ຳຕາຂ້ອຍກໍຄືແບບຍຶງປໍຢູ່ຕອນນັ້ນນະ. ໂອປ້ານາງຫຼຽວເຫັນສີໜ້າຂ້ອຍແບບບໍ່ຄ່ອຍດີ ແບບເຫັນນ້ຳຕາຍຶງປໍຄືຈັ່ງຊິໄຫ້ນີ້ລະ. ລາວລະເວົ້າວ່າ ອ້າວ ເຈົ້າບໍ່ດີໃຈຫວາທີ່ມີລູກນະ? ເຈົ້ານີ້ຕັ້ງບໍ່ດີໃດ໋ ມີລູກລະວ່າບໍ່ດີໃຈ. ຂ້ອຍໃນຕອນນັ້ນເນາະ ກໍຢ່າງທີ່ວ່າ ຂ້ອຍຄິດຢູ່ສອງເລື່ອງ ຄືເລື່ອງໜຶ່ງຂ້ອຍຢາກຫາເງິນ ລະບາດນີ້ວ່າມາມີລູກໃນຕອນນີ້ຊີ້ນະ. ແລ້ວຂ້ອຍກໍຫັນໄປລົມລາວເນາະ ຂ້ອຍກໍບອກວ່າ ອ້າວ ເຈົ້າຢາກມີຫວາ? ຖ້າຫາກວ່າຂ້ອຍມີລູກ ກໍຄືຂ້ອຍບໍ່ໄດ້ເຮັດວຽກກໍ. ລາວລະຕອບຂ້ອຍວ່າ ເອົາ ມີລະກໍເອົາ ບໍ່ເປັນຫຍັງ ຂ້ອຍມີເງິນລ້ຽງ. ຂ້ອຍກໍຄິດໄວ້ແລ້ວເນາະວ່າ ຖ້າຫາກວ່າມີລູກແລ້ວ ກໍຄືເຮົາຕ້ອງເຊົາເຮັດວຽກ. ພໍແຕ່ລົມອີ່ຫຍັງເປັນທີ່ຮຽບຮ້ອຍແລ້ວ ກໍຄືຕົກລົງວ່າພາກັນເອົາ. ຫຼັງຈາກນັ້ນຂ້ອຍກໍຖ່າຍທີ່ກວດຄັນຫັ້ນສົ່ງໄປໃຫ້ຫົວໜ້າເບິ່ງ ເພາະວ່າມື້ທີ່ຂ້ອຍກວດເຈີໃຫ້ແມ່ນມື້ວັນຈັນ ພໍດີວັນອັງຄານຂ້ອຍຈະຕ້ອງໄປວຽກ. ກໍເລີຍລົມນຳຫົວໜ້າຫັ້ນວ່າ ເຮົາກວດເຈີວ່າມີລູກເດີ ມື້ອື່ນນີ້ຊິໄປໂຮງໝໍ. ຫົວໜ້າເພິ່ນກໍບອກເນາະວ່າ ດີໃຈນຳເດີນ້ອງ ດຽວມື້ອື່ນກໍໄປໂຮງໝໍກວດອີ່ຫຍັງເປັນທີ່ຮຽບຮ້ອຍແລ້ວຈຶ່ງຄ່ອຍມາກໍໄດ້ ມາສາຍກໍບໍ່ເປັນຫຍັງ ຫົວໜ້າບອກຫັ້ນນະ. ເບິ່ງແຕ່ຄວາມໃຈດີຂອງຫົວໜ້າຂ້ອຍ. ຕັດພາບມາທີ່ມື້ອື່ນເຊົ້າເນາະ ໂອປ້າກໍພາຂ້ອຍໄປຝາກຄັນຢູ່ໂຮງໝໍອາອິນພຽງວອນ ກໍໄປກວດພາຍໃນຫັ້ນເພີ່ມຕື່ມ. ເຂົາເຈົ້າກໍກວດສ່ອງກອງໃຫ້ ບັດສ່ອງເຂົ້າໄປກໍຄືເຫັນເປັນຮູບໜ່ວຍໄຂ່ວົງມົນເລີຍ. ສິ່ງທີ່ຂ້ອຍໄດ້ຍິນກໍຄືໝໍບອກວ່າມີໂຕອ່ອນເຂົ້າໄປຟັກໂຕຢູ່ທາງໃນແລ້ວ ແລ້ວກໍໄຂ່ຫັ້ນແຂງແຮງດີ. ແລ້ວໝໍກໍບອກເນາະວ່າ ດີໃຈນຳເດີ ວ່າຊັ້ນ. ຂ້ອຍກໍຄິດໃນໃຈ ທ່ອງຄຳວ່າດີໃຈ ດີໃຈ ມາຈົນວ່າສຸດທາງ. ບັດໄປຫາເນາະ ໄປເຮັດວຽກມາວ່າຊັ້ນ ຫົວໜ້າຂ້ອຍຄົນໄທເພິ່ນກໍເວົ້າວ່າ ເອື້ອຍວ່າແລ້ວ ຖ້າຫາກວ່າໂຕມາຢູ່ນີ້ນະ ເອື້ອຍມີລູກຊາຍສອງຄົນນະ ດຽວຫາກຊິເກີດຄວາມອິດສາ ດຽວມັນຫາກມີເອງລູກຫັ້ນ. ເພາະວ່າກ່ອນໜ້ານີ້ຫັ້ນນະ ຂ້ອຍເຮັດວຽກໄດ້ປະມານເດືອນປາຍເນາະ ຫົວໜ້າເຂົາກໍຈະມັກເວົ້າແບບນີ້ໃສ່ຫັ້ນນະ. ແລ້ວກໍມີແທ້ໆ ຊຸມເຈົ້າ ມີນະ ເພິ່ນເວົ້າແທ້ໆ. ແລ້ວເພິ່ນກໍຍັງລົມນຳອີກໄດ໋ວ່າ ບັດນີ້ນະວຽກໜັກໂຕຫ້າມເຮັດເດັດຂາດໄດ໋ ທັງຜົວທັງເມຍເລີຍນະ ເວົ້າໃຫ້ຂ້ອຍຫັ້ນນະ ຫົວໜ້ານະ. ພວກຍໍເຄື່ອງຂອງໜັກນະ ຫ້າມເຮັດເດັດຂາດ ໂຕນີ້ດຽວບອກໃຫ້ໂອປ້າລາວເຮັດ ລາວວ່າຊີ້. ແຕ່ວ່າຂ້ອຍກໍບໍ່ໄດ້ເຮັດວຽກຢູ່ຫັ້ນດົນດອກ ເຮັດປະມານສາມມື້ນີ້ມັ້ງ. ແລ້ວດ້ວຍຄວາມທີ່ມົດລູກຂ້ອຍຢູ່ຕ່ຳເນາະ ມັນລະມີອາການແບບເຈັບຈ່ອງຫັ້ນນະ ແບບເຈັບໜ່ວງໆບ່ອນມົດລູກ. ໃຈແທ້ຂ້ອຍກໍຢາກເຮັດວຽກຕໍ່ໂອ ແຕ່ວ່າແບບດ້ວຍຄວາມທີ່ມົດລູກເຮົາຢູ່ຕ່ຳ ແລ້ວເຮົາກໍຫາກໍມີລູກຄັ້ງແລກຊີ້ນະ. ແລະອີກຢ່າງກໍຄືຢ້ານແບບເກີດພາວະແທ້ງລູກ. ແລ້ວຂ້ອຍກໍຄິດໃສ່ວ່າ ອີກຢ່າງນະ ເຮົາມີລູກແລ້ວ ແລ້ວເຮົາເຮັດວຽກບໍ່ໄດ້ເຕັມທີ່ຄືຈັ່ງມື້ກ່ອນ ມັນເປັນການເອົາລັດເອົາປຽບກັນເກີນໄປຊີ້ນະ. ຂ້ອຍກໍຄິດໃສ່ວ່າ ເນາະ ເປັນການເອົາລັດເອົາປຽບຫົວໜ້າຈົນເກີນໄປ ເຮົາເຮັດວຽກບໍ່ໄດ້ເຕັມທີ່ແລ້ວ. ພໍຄິດຈັ່ງຊັ້ນ ຂ້ອຍກໍເລີຍຂໍອອກຊະ. ພໍດີອອກຈາກວຽກຫັ້ນ ມາຢູ່ເຮືອນໄດ້ອາທິດໜຶ່ງ ຂ້ອຍກໍຕ້ອງໄປກວດມົດລູກຢູ່ໂຮງໝໍທີ່ຂ້ອຍເຄີຍຜ່າຕັດເນາະ ກໍຄືໂຮງໝໍຄິນພຽງວອນ ກໍກວດແບບສ່ອງກ້ອງຄືເກົ່າຫັ້ນລະ ກວດພາຍໃນນະ. ຜົນກວດອອກມາມີທັງລູກ ແລ້ວກໍມີທັງເນື້ອງອກອີກຕື່ມ 2 ເຊັນປາຍ ແຕ່ວ່າຄັ້ງນີ້ມັນເປັນໃສ່ເບື້ອງຂວາໃດ໋. ໃນຂະນະນັ້ນກໍຄືມີລູກບວກກັບເນື້ອງອກສອງເບື້ອງເລີຍ ທັງເບື້ອງຊ້າຍ ແລ້ວກໍເບື້ອງຂວາ ແຕ່ກໍບໍ່ມີຜົນອັນຕະລາຍອີ່ຫຍັງ ມີແຕ່ວ່າໃຫ້ໄປກວດທຸກໆເດືອນ. ຫຼັງຈາກລຸກຈາກໂຮງໝໍກັບມາເຮືອນ ຂ້ອຍກໍເອົາຂະໜົມໝາກໄມ້ອີ່ຫຍັງຫັ້ນຂຶ້ນໄຫວ້ອົງປູ່ເວດສຸວັນ ແລ້ວຂ້ອຍກໍຝາກລູກໄວ້ນຳເພິ່ນ ແລະ ເບິ່ງແຍງຊ່ວຍກັນເດີ ຂ້ອຍກໍບອກ ຄັນໃຫ້ມາແລ້ວ. ຄົນອື່ນນະ ເຂົາເຈົ້າໝານລູກນະ ເຂົາເຈົ້າຈະມັກຝັນແບບໄດ້ແກ້ວແຫວນເງິນທອງບໍ ອີ່ຫຍັງຕ່າງໆ. ບັດຕັດພາບມາທີ່ຂ້ອຍກໍຄືບໍ່ຝັນອີ່ຫຍັງເລີຍ ຕັ້ງແຕ່ 1 ເດືອນຈົນປັດຈຸບັນນີ້ກໍ 8 ເດືອນແລ້ວນີ້. ສ່ວນໂອປ້າຂ້ອຍຍັງບໍ່ແລ້ວຊຸມເຈົ້າເອີຍ. ຫຼັງຈາກທີ່ໄດ້ລູກມາວ່າຊັ້ນ ປ້າເພິ່ນດີໃຈຂະໜາດ ຈາກທີ່ລາວບໍ່ຄ່ອຍເຊື່ອນະ ປັດຈຸບັນນີ້ກໍຄືໄປມິນິມາດນະ ເຊື່ອບໍ່ວ່າ ເຫັນໝາກໄມ້ນະ ບອກໃຫ້ຂ້ອຍຊື້ໄປໃຫ້ໂຕເກບີເດ້ແມ່ວ່າຊັ້ນ. ມັນອາດຈະເປັນເລື່ອງທີ່ແບບບໍ່ໜ້າເຊື່ອເນາະ ແຕ່ກໍເປັນຕາເຊື່ອກໍຊຸມເຈົ້າ. ເວົ້າໄປເວົ້າມາແລ້ວຂ້ອຍຊິກິນເຂົ້າແລ້ວເດ້ ບັດນີ້ມາເດີ ກິນເຂົ້ານຳກັນ.